ແຂວງຜົ້ງສາລີດຳເນີນກອງປະຊຸມໃຫຍ່ຜູ້ແທນຄະນະບໍລິຫານງານຊາວໜຸ່ມທົ່ວແຂວງຄັ້ງທີ 10. ກອງປະຊຸມຜູ້ແທນຄະນະບໍລິຫານງານຊາວໜຸ່ມທົ່ວແຂວງຜົ້ງສາລີຄັ້ງທີ 10 ເປີດຂຶ້ນຢ່າງເປັນທາງການ ໃນຕອນເຊົ້າຂອງວັນທີ 27 ມິຖຸນາ ປີ 2025 ນະທີ່ສະໂມສອນຂອງເມືອງບຸນເໜືອ ໂດຍການເປັນປະທານຂອງສະຫາຍ ຫຸມພັນ ຈັນທະລາ ເລຂາຄະນະບໍລິຫານງານຊາວໜຸ່ມແຂວງຜົ້ງສາລີ, ໃຫ້ກຽດເຂົ້າຮ່ວມເປັນປະທານຂອງສະຫາຍ ມອນໄຊ ລາວມົວຊົງ ກຳມະການສຳຮອງສູນກາງພັກ, ເລຂາຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວ, ມີສະຫາຍ ຄຳພອຍ ວັນນະສານ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງ, ເຈົ້າແຂວງຜົ້ງສາລີ, ມີບັນດາສະຫາຍກຳມະການປະຈຳພັກແຂວງ, ກຳມະການພັກແຂວງ, ມີຜູ້ຕາງໜ້າຈາກອົງການພາຄີຂັ້ນແຂວງ, ຮອງເລຂາຄະນະບໍລິຫານງານຊາວໜຸ່ມແຂວງເຈັດເມືອງ, ຜູ້ຕາງໜ້າຄະນະບໍລິຫານງານຊາວໜຸ່ມຈາກສາມແຂວງພາກເໜືອ, ແຂວງອຸດົມໄຊ, ແຂວງບໍ່ແກ້ວ ແລະ ແຂວງຫຼວງນ້ຳທາ, ອະດີດການນຳຊາວໜຸ່ມແຂວງ, ຜູ້ແທນຂອງສະມາຊິກຊາວໜຸ່ມທົ່ວແຂວງ, ຕະຫຼອດຮອດພາກສ່ວນກ່ຽວຂ້ອງຈາກສູນກາງຊາວໜຸ່ມປະຊາຊົນປະຕິວັດລາວ ແລະ ພາຍໃນແຂວງຜົ້ງສາລີເຂົ້າຮ່ວມ. ໃນກອງປະຊຸມ ສະຫາຍ ສົມຈິດ ຄຳພິຍົມ ຄະນະບໍລິຫານງານຊາວໜຸ່ມແຂວງ ໄດ້ກ່າວຈຸດປະສົງ ພ້ອມທັງຜ່ານມະຕິຕົກລົງຂອງຄະນະປະຈຳພັກແຂວງ ວ່າດ້ວຍການອະນຸມັດເປີດກອງປະຊຸມໃຫຍ່ຜູ້ແທນຊາວໜຸ່ມທົ່ວແຂວງຄັ້ງທີ 10, ຜ່ານມະຕິຕົກລົງແຕ່ງຕັ້ງກອງເລຂາກອງປະຊຸມ. ຈາກນັ້ນ, ສະຫາຍ ຫຸມພັນ ຈັນທະລາ ເລຂາຄະນະບໍລິຫານງານຊາວໜຸ່ມແຂວງ ໄດ້ຂຶ້ນກ່າວເປີດກອງປະຊຸມຢ່າງເປັນທາງການ ແລະ ລາຍງານຄຸນລັກສະນະຂອງຜູ້ແທນກອງປະຊຸມໃຫຍ່. ພ້ອມດ້ວຍສະຫາຍ ສົມເພັງ ຍິນແສງ ຮອງເລຂາຄະນະບໍລິຫານງານຊາວໜຸ່ມແຂວງ ໄດ້ຜ່ານຮ່າງບົດລາຍງານການເມືອງທັງສອງພາກ, ເຊິ່ງໄດ້ຕີລາຄາສະພາບການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 9 ໄລຍະ 5 ປີ 2021 ຫາ 2025 ແລະ ທິດທາງແຜນການພັດທະນາຊາວໜຸ່ມເຍົາວະຊົນແຕ່ປີ 2026 ຫາ 2030. ຮັບຟັງການຜ່ານຮ່າງແຜນພັດທະນາຊາວໜຸ່ມເຍົາວະຊົນຄັ້ງທີ 2 ແຕ່ປີ 2021 ຫາ 2025 ແລະ ຜ່ານແຜນພັດທະນາຄັ້ງທີ 3 ແຕ່ປີ 2026 ຫາ 2030 ແປງ. ໃນກອງປະຊຸມຍັງໄດ້ຮັບຟັງການປະກອບຄຳເຫັນຈາກຜູ້ຕາງໜ້າຈາກສອງກຳລັງປະກອບອາວຸດ ໃນການຕ້ານ ແລະ ສະກັດກັ້ນປາກົດການຫຍໍ້ທໍ້ໃນຊາວໜຸ່ມໄວໜຸ່ມ, ຕາງໜ້າຈາກຄະນະບໍລິຫານງານຊາວໜຸ່ມບັນດາເມືອງປະກອບຄຳເຫັນໃນການຈັດຕັ້ງປະຕິບັດວຽກງານຊາວໜຸ່ມຕະລຸມບອນ, ຕາງໜ້າຄອບຄົວຕົວແບບປະກອບຄຳເຫັນໃນການປູກພືດແບບປະສົມປະສານ ແລະ ການບໍລິການອື່ນໆ. ໂອກາດນີ້ຕາງໜ້າສູນກາງຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວ ຂຶ້ນຜ່ານຂໍ້ຕົກລົງຂອງສູນກາງຄະນະບໍລິຫານງານຊາວໜຸ່ມປະຊາຊົນປະຕິວັດລາວ ເລກທີ 611/ສສປລ ລົງວັນທີ 26 ມິຖຸນາ 2025 ວ່າດ້ວຍການຢັ້ງຢືນຄະນະບໍລິຫານງານຊາວໜຸ່ມປະຊາຊົນປະຕິວັດລາວແຂວງຜົ້ງສາລີ ເປັນຄະນະຊາວໜຸ່ມປະຊາຊົນປະຕິວັດລາວສີບຸກ ທີ່ໄດ້ສຳເລັດໃນການຈັດຕັ້ງປະຕິບັດຂໍ້ແຂ່ງຂັນສີບຸກຄັ້ງທີ 1 ປະຈຳປີ 2024 ພ້ອມທັງເປີດປ້າຍຢ່າງເປັນທາງການ. ພ້ອມນີ້ຄະນະບໍລິຫານງານຊາວໜຸ່ມແຂວງຊຸດທີ 9 ໄດ້ຂຶ້ນຜ່ານຮ່າງບົດສຳຫຼວດການນຳພາລວມ ກ້າວຫຼ້າໜ້າທີ່ ແລະ ມອບຮັບໃບຍ້ອງຍໍບຸກຄົນດີເດັ່ນ ໃນຈຳນວນ 32 ສະຫາຍ ທີ່ໄດ້ປະກອບສ່ວນເຫື່ອແຮງ ແລະ ສະຕິປັນຍາ ເຂົ້າໃນການເຄື່ອນໄຫວວຽກງານຊາວໜຸ່ມເຍົາວະຊົນໃນໄລຍະ 5 ປີຜ່ານມາ. ຈາກນັ້ນໄດ້ຜ່ານມາດຖານເງື່ອນໄຂ ແລະ ຜ່ານຂໍ້ຕົກລົງຮັບຮອງເອົາບຸກຄະລາກອນຜູ້ອອກສະໝັກຮັບເລືອກຕັ້ງເປັນຄະນະບໍລິຫານງານຊາວໜຸ່ມແຂວງຊຸດທີ 10, ຮັບຟັງການມີຄຳເຫັນຊີ້ນຳໃນການໃຊ້ສິດປ່ອນບັດ ຈາກສະຫາຍ ຄຳພອຍ ວັນນະສານ ກຳມະການສູນກາງພັກ, ເລຂາພັກແຂວງ, ເຈົ້າແຂວງຜົ້ງສາລີ. ພ້ອມນີ້ຄະນະຮັບຜິດຊອບຄວບຄຸມການປ່ອນບັດ ໄດ້ຂຶ້ນແນະນຳວິທີການປ່ອນບັດ ແລະ ດຳເນີນການປ່ອນບັດ, ເຊິ່ງມີຜູ້ສະໝັກ 32 ສະຫາຍ, ຍິງຫົກສະຫາຍ, ເລືອກເອົາ 29 ສະຫາຍ, ຍິງຫ້າສະຫາຍ, ໂດຍເລືອກເອົາສະຫາຍ ຫຸມພັນ ຈັນທະລາ ເປັນເລຂາຄະນະບໍລິຫານງານຊາວໜຸ່ມແຂວງຜົ້ງສາລີ, ເລືອກເອົາສະຫາຍ ນາງ ມາໄລຄຳ ໄຊຍະເທດ, ສະຫາຍ ສົມເພັງ ຍິນແສງ ແລະ ສະຫາຍ ສົມພອນ ວິໄລຈິດ ເປັນຮອງເລຂາຄະນະບໍລິຫານງານຊາວໜຸ່ມແຂວງ, ເລືອກເອົາຄະນະປະຈຳຄະນະບໍລິຫານງານຊາວໜຸ່ມແຂວງເກົ້າສະຫາຍ, ເລືອກເອົາສະຫາຍ ສົມເພັງ ຍິນແສງ ເປັນປະທານກວດກາ, ເລືອກເອົາສະຫາຍ ຟ້າຍິງ ເຫຼົ່າດຽວ ແລະ ສະຫາຍ ນາງ ວິໄລພອນ ອຸ ອຸນນະພອນ ເປັນຮອງປະທານກວດກາ. ໃນກອງປະຊຸມຍັງໄດ້ເລືອກເອົາຜູ້ແທນສົມບູນຈຳນວນ 12 ສະຫາຍ, ຜູ້ແທນສຳຮອງສອງສະຫາຍໄປເຂົ້າຮ່ວມກອງປະຊຸມໃຫຍ່ສູນກາງຊາວໜຸ່ມປະຊາຊົນປະຕິວັດລາວຕື່ມອີກ.